ສອງແມ່ລູກພາກັນຢູ່ເຮືອນຊຸມື້ ບໍ່ພາກັນໄປໃສ. ມື້ນີ້ແມ່ຕູ້ຍ່າບອກວ່າອອກໄປເລາະ ອອກໄປຮັບອາກາດນອກແດ່ ຢູ່ເຮືອນຊຸມື້. ອັນທີ່ຈິງລາວກໍບອກຊຸມື້ຫັ້ນລະ ຂ້ອຍຫາກຂີ້ຄ້ານອອກໄປ. ມື້ນີ້ກໍເລີຍພາໂຟກັດອອກໄປຍ່າງເລາະ ພໍດີຖືກຊ່ວງນັກຮຽນເລີກໂຮງຮຽນ. ຢູ່ນີ້ນີ້ 5 ໂມງປາຍ ເຂົາຈັ່ງພາກັນເລີກໂຮງຮຽນ. ບ່ອນນີ້ຫັ້ນແມ່ນໂຮງຮຽນປະຖົມ ຊັ້ນປະຖົມເຂົາ. ເວລາເຂົາເລີກໂຮງຮຽນກໍມີຜູ້ປົກຄອງມາຖ້າຮັບເຂົາຢູ່ໜ້າປະຕູ ແລ້ວກໍມີຍາມຍາມຢູ່ໜ້າປ່ອງຫັ້ນ. ຢູ່ຕໍ່ໜ້າໂຮງຮຽນປະຖົມຫັ້ນກໍແມ່ນໂຮງຮຽນມັດທະຍົມ. ໂຮງຮຽນແຫ່ງນີ້ຕັ້ງໄດ້ປະມານ 30 ປາຍປີລະ ດົນເຕີບ. ແລ້ວກໍຢູ່ໃກ້ໆກັບໂຮງຮຽນແມ່ຍ່າຂ້ອຍ ຍ່າງໄປປະມານ 500 ແມັດກໍຮອດ. ອັນເຫັນຄົນຫຼາຍໆມານັ່ງຖ້ານີ້ແມ່ນຜູ້ປົກຄອງພໍ່ແມ່ເຂົາມາຖ້າຮັບລູກຫຼານເຂົາ. ພາຍໃນໂຮງຮຽນກໍເປັນແບບນີ້ເລີຍ ມີທັງໝົດຫ້າຊັ້ນ. ເດີ່ນຕໍ່ໜ້າໂຮງຮຽນຫັ້ນກໍກວ້າງເຕີບ. ໂຮງຮຽນບ້ານເຂົານີ້ກໍໃຫຍ່ເຕີບ. ອັນນີ້ແມ່ນມຸມທາງຫຼັງ ຖ່າຍຈາກທາງຫຼັງໂຮງຮຽນ. ຕອນເຈ້ໂຟກັດຍ່າງໄປນຳທາງຫັ້ນ ເຂົາເຫັນກໍມີແຕ່ຄົນທ້ວງ ມີແຕ່ຄົນເບິ່ງ. ເພາະວ່າຂ້ອຍໃສ່ຜ້າແພເຈ້ໂຟກັດ ຢູ່ຈີນນີ້ສ່ວນຫຼາຍເຂົາບໍ່ຄ່ອຍໃສ່. ການແຕ່ງໂຕຂອງນັກຮຽນບ້ານເຂົານີ້ກໍທຳມະດາຊິວໆ ຄືຢູ່ເຮືອນທຳມະດານີ້ເລີຍ. ບ່ອນນີ້ນີ້ແມ່ນປະຕູເຂົ້າບ້ານພັກສາລາ ແຕ່ວ່າມັນລ້າງແລ້ວບໍ່ມີຄົນຢູ່. ອັນນີ້ແມ່ນທາງຫຼັງ ປະຕູເຂົ້າທາງຫຼັງ ມີທັງໝົດຫ້າຊັ້ນ. ຂ້ອຍມາຈີນປີກ່ອນຫັ້ນຍັງເຫັນຜູ້ເຖົ້າຢູ່ຢູ່ກໍ ບັດມາປີນີ້ເຂົາຍ້າຍໄປບ່ອນໃໝ່. ບ້ານພັກສາລາຫັ້ນຕິດກັບໂຮງຮຽນເລີຍ ຕິດໆກັນເລີຍ. ອັນນີ້ແມ່ນທາງຫຼັງບ້ານພັກສາລາ ຫຼັງໃຫຍ່ເຕີບ ແຕ່ວ່າເສຍດາຍບໍ່ມີຄົນຢູ່. ກຳລັງຖ່າຍຄລິບຢູ່ ຫັນມາເຫັນເຖົ້ານ້ອຍໆກຳລັງເອີ້ນ ເຈ້ໆ ເຈ້ໆ ຕາແຫຼມຂະໜາດ. ລາວຈື່ຂ້ອຍໄດ້ ເພາະວ່າຂ້ອຍເຄີຍພາໂຟກັດໄປຫຼິ້ນເຮືອນລາວ ຫາກໍໄດ້ 2 ປີປາຍໜຶ່ງກໍຫັ້ນ ປາກເປັນຂະໜາດ. ກຳລັງຍ່າງວ່າຊິກັບມາເຮືອນ ພໍດີມາເຫັນຜູ້ນ້ອຍຢູ່ໜ້າບ້ານນີ້ ຈົນວ່າເຕັມ ເຂົາຮ້ອງວ່າ ມາຫຼິ້ນນີ້ກ່ອນ. ຂ້ອຍກໍພາໂຟກັດເຂົ້າໄປຫຼິ້ນນຳ. ແມ່ຕູ້ມ່ອນນີ້ກໍແລ່ນມາໄຂປະຕູກ່ອນໃຫ້. ອັນທີ່ຈິງໄທບ້ານເຂົາຫັ້ນກໍມີແຕ່ຄົນເຟຣນລີ ບໍ່ຂີ້ຄຸຍ ເຫັນແລ້ວກໍຍິ້ມກໍຫົວນຳຫັ້ນນະ. ເຂົາກໍມັກວ່າໃຫ້ຂ້ອຍອອກມາຫຼິ້ນ ແຕ່ຂ້ອຍຫາກຂີ້ຄ້ານອອກໄປ. ດົນໆຈຶ່ງພາໂຟກັດອອກໄປຫຼິ້ນນຳ. ເຖົ້ານ້ອຍໆເອີ້ນຂ້ອຍເມື່ອກີ້ແມ່ນເຖົ້າຜູ້ນີ້ລະ ຫາກໍໄດ້ 2 ປີປາຍໜຶ່ງ ສະຫຼາດຂະໜາດ. ນາງນ້ອຍໆອັນຂີ່ລົດນີ້ກໍຄືກັນ ປາກເປັນຂະໜາດ. ໂຟກັດມາຮອດກໍມານັ່ງລໍ້ນີ້ຄືເກົ່າ ລໍ້ນີ້ຂອງເຂົາ ແມ່ບໍ່ທັນຊື້ໃຫ້ ຂີ່ຂອງເຂົາໄປກ່ອນ. ຄັນໄດ້ອອກມາຫຼິ້ນນອກແນວນີ້ຖືກໃຈໂຟກັດຂະໜາດ ຊົມດີໃຈຂະໜາດ. ຢູ່ເຮືອນແຕ່ລະມື້ຫັ້ນວົນໃຫ້ມາຫຼິ້ນຕະຫຼອດ. ສ່ວນຫຼາຍຫັ້ນຈະແມ່ນແມ່ຕູ້ຍ່າອອກພາມາຫຼິ້ນນອກ. ມັກຄົນຫຼາຍໆ ມັກເຫັນຜູ້ນ້ອຍຫຼາຍໆ. ອອກມານອກແນວນີ້ຫັ້ນລະແມ່ນບໍ່ໄຫ້ບໍ່ແອ່ວ ຄັນຢູ່ເຮືອນຫັ້ນລະມີແຕ່ແອ່ວແຕ່ຂັດ. ມາເຫັນນ້ອງນ້ອຍໆນີ້ກໍວົນຢາກຈັບ ແຍ່ມືໄປໄດ້ແຕະໜ້ອຍໜຶ່ງກໍພໍໃຈ. ແມ່ຕູ້ນີ້ຈົນວ່າໄດ້ໃຫ້ຈັບ. ເຫັນອ້າຍເຫັນເອື້ອຍເພິ່ນຂີ່ລົດຢູ່ກໍວົນຢາກຂີ່ນຳເຂົາ. ຫຼຽວມາຫາແມ່ ຢາກໃຫ້ແມ່ພາໄປຂີ່ລົດຫັ້ນ. ຊ່ວງນີ້ຫັ້ນຍຸງຫຼາຍໆ ເຜີໜ້ອຍໜຶ່ງບໍ່ໄດ້ ຖືກຍຸງກັດໄປໂຕໜຶ່ງລະ. ບັດໃກ້ຊິກັບລະກໍພາມາຂີ່ລົດນຳອ້າຍນີ້ ຖືກໃຈຄັກຂະໜາດ. ອຸ້ມອອກກໍຈົນວ່າບໍ່ຢາກອອກ ອຸ້ມຂຶ້ນມາລະໃຫ້ດີ້ນຢູ່ທັດ.